ແມ່ນ ຈັບທາງໜ້າກ່ອນ. ໂອ້ຍ ບໍ່ໄດ້ປົດເລກ ມັນຈະພໍແລ້ວ ຈະກາດ ປົດເລກກ່ອນ ດຽວໆ ເອົາເລກປົດໄປທາງໜ້າກ່ອນ ບ່າວລຽນ. ເດີ ດຽວໆ ບ່າວວຽງເດີ. ເດີ ເອົ້າ ເອີຍ ໂອ້ໂທ້ ໜັກເດ້ໂລດຈານ. ໜັກບໍ່? ໜຶ່ງລີໂລດຈານ. ພີ່ນ້ອງເນາະ ເປີດພາບມາ ໂອ້ ເຫັນລົດຈອດຢູ່ຂ້າງໜ້າເທີເລີຢູ່ ພີ່ນ້ອງເອີຍເນາະ. ຊິພາກັນເດີນທາງແລ້ວ ພີ່ນ້ອງເອີຍເນາະ. ໂອ້ຍ ຂອງໃຜ? ຮະ? ຄືມີຢູ່ໃນລົດເຈົ້າ ຂອງໃຜວະ? ຮະ? ໂອ້ຍເນາະ ຍຸກໃໝ່ ຍຸກໃໝ່ ໄປຫຼິ້ນສົງການ ຫຼິ້ນສົງການ ໃຫ້ບຸນບັ້ງໄຟເດ້. ປ່ຽນບຸກຄະລິກໃໝ່ ປ່ຽນບຸກຄະລິກໃໝ່. ບ່າວວຽງເນາະ. ຜູ້ ສະບາຍດີເດີເນາະ ບ່າວວຽງກັບພັນລະຍາເພິ່ນພາລູກສາວມາ. ໂດຍ ພາລູກສາວມາກິນເຂົ້າບໍ່? ໂດຍ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ບ່າວບຸນເພິ່ນມີແຂກເມືອນຳ ພີ່ນ້ອງເອີຍເນາະ ມື້ນີ້. ສະບາຍດີເດີພີ່ນ້ອງເດີ ສະບາຍດີພີ່ນ້ອງ. ໂດຍ ສະບາຍດີປີໃໝ່ເນາະ ສະບາຍດີປີໃໝ່ເດີ FC ເບິດທຸກຄົນເດີ ຢູ່ໃນ ແລະກໍຕ່າງປະເທດ. ໂດຍ ເປັນຈັ່ງໃດເດ້ເນາະ ຫຼິ້ນປີໃໝ່ ຢູ່ຝັ່ງໄທອັນນັ້ນແຫຼະໄດ໋. ຮະ? ຫຼິ້ນມື້ວານນີ້ມື້ສຸດທ້າຍບໍ່? ບໍ່? ວັນທີ 14 ເດ້. ມັນມີບາງບ່ອນນະ ຢູ່ພະປະແດງກໍ ໄຫຼອັນນັ້ນນະ ເນາະ ວັນທີ 27 ພະປະແດງ 26 ຫຼື 27 ແຫຼະ ປະມານນີ້ແຫຼະ ພີ່ນ້ອງເອີຍ. ຫຼາຍຢູ່ໃດ໋ ຢູ່ຝັ່ງໄທເພິ່ນ. ແຕ່ວ່າຢູ່ບ້ານເຮົານີ້ກໍຫຼິ້ນຢູ່ ພີ່ນ້ອງເອີຍເນາະ. ມື້ສຸດທ້າຍຍັງເນາະ. ແມ່ນ ໜ້າຊິ ຫຼືວ່າມື້ນີ້ມື້ສຸດທ້າຍບໍ່? ບໍ່ຮູ້ ຈັກແຫຼະ ມື້ນີ້ວັນທີ 15 ເນາະ. ວ່າຍັງມື້ອື່ນພຸ້ນຄິດວ່າ ເພາະວ່າເຂົາເລີ່ມສະຕາດ 14 15 ເດ້ເນາະ. ຊຸມເຮົາເດີນທາງ ພີ່ນ້ອງເອີຍເນາະ ໄປວຽກໄປງານຄືເກົ່າ ໄປວຽກໄປງານກ່ອນ ພີ່ນ້ອງເອີຍເນາະ. ເປັນຈັ່ງໃດຊະເນາະ ວຽກງານກະຍັງ ແມ່ນ ຄອຍຖ້າຢູ່ ທັງອາຈານລາວກໍໄດ້. ໂດຍ ທັງບ່າວ ໄປຮອບນີ້ມີຂ່າວດີເດ້ ພີ່ນ້ອງເອີຍ. ຂ່າວໃຫຍ່ພ້ອມບໍ່? ຂ່າວໃຫຍ່ເລີຍ. ໂອ້ຍ ພີ່ນ້ອງເອີຍເນາະ ຄັກໆໆໆ ຖືວ່າສຸດຍອດເລີຍເນາະ. ຕ້ອນຮັບປີໃໝ່ເລີຍ ພີ່ນ້ອງເອີຍເນາະ. ໂອ້ຍເນາະ ດີໃຈນຳຄອບຄົວເພິ່ນ ເດ້ເນາະ. ຊິເປັນຄອບຄົວໃດນັ້ນກໍໄປລຸ້ນໄປຊົມນຳກັນເດີ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ກໍເປັນອັນນີ້ ພີ່ນ້ອງເອີຍເນາະ ເປັນ ໂດຍ ໄມ້ຄັນເທົ້າ ຫຼືວ່າໄມ້ສາມຂາຂອງພໍ່ນ້ອງນາງນ້ອຍ ທີ່ວ່າທາງບຸນໄດ້ໄປຮັບເພິ່ນໄປສົ່ງຢູ່ເຮືອນ ນອນຢູ່ເຮືອນຄືນໜຶ່ງ ແລ້ວບຸນຕື່ນເຊົ້າມາມາສົ່ງເພິ່ນຢູ່ຕະຫຼາດເຊໂນ. ຂ້ອຍເຫັນຢູ່ ຂ້ອຍເຫັນຢູ່ ເຈົ້າພາລາວໄປເຮືອນນະ. ໂດຍ ຄິດວ່າຕອນແລງວ່າຊິໂທຫາເພິ່ນອີກ ແຕ່ວ່າເພິ່ນໂທຫາຕິດຕໍ່ເພິ່ນບໍ່ໄດ້. ແລ້ວເຈົ້າເຮັດແນວໃດບັດນີ້? ກໍຄາດວ່າເພິ່ນຊິຢ້ານເຮົາ ຢ້ານວ່າເພິ່ນບໍ່ຢາກລົບກວນເຮົາຫັ້ນແຫຼະ. ເຂົາບອກວ່າເຈົ້າເປີດເຄື່ອງເດີ ປະມານຊ່ວງແລງເຮົາຊິໂທຫາ ເຮົາຊິໄປຮັບເຈົ້າມານອນຢູ່ເຮືອນ. ໂທຫາລາວກໍບໍ່ໄດ້ເລີຍ ຈົນມື້ວານນີ້ ມື້ຄືນນີ້ ລາວໂທມາເອງບາດນີ້ ລູກຊິໄປເຊໂປນບໍ່ ລາວວ່າ. ໂດຍ ວ່າ ພໍ້ກັນຢູ່ເຊໂນເດີ ລາວວ່າ. ອໍ ກໍເລີຍວ່າມາຮັບເພິ່ນ. ແລກໆ ຊຸມລາວນອນຢູ່ໃສເກາະ? ຕອນເຈົ້າຊິມາຮັບລາວນະ ບໍ່ໄດ້ຮູ້ບໍ່? ລາວນອນຢູ່ ມື້ຄືນນອນຢູ່ເຊໂນ ມື້ຄືນນີ້. ແຕ່ມື້ກ່ອນ ແຕ່ກ່ອນກໍມາສົ່ງລາວໄປນອນຢູ່ສະຫວັນສາມຄືນ. ອໍ ນອນຢູ່ສະຫວັນສາມຄືນ. ແມ່ນ ແຖວຕະຫຼາດຫຼັກ 8 ແລ້ວກໍຕະຫຼາດໃຫຍ່ນີ້ແຫຼະ. ເຮົາກໍມາມື້ຄືນນີ້ ແລ້ວເພິ່ນກໍຍ້າຍລົງມາພີ້ ມານອນຢູ່ພີ້ເນາະ. ແມ່ນ. ພີ່ນ້ອງເອີຍເນາະ ເຮັດແນວໃດກໍຄືຊິຮູ້ແຫຼະ ພີ່ນ້ອງເອີຍເນາະ ຊີວິດຄົນເຮົາມັນກໍບໍ່ຄືກັນເນາະ. ໂດຍ ຄັນວ່າເພິ່ນຍ່າງໄດ້ປົກກະຕິ ເພິ່ນກໍຄືຊິຢູ່ບ້ານຢູ່ຊ່ອງ ຫາຢູ່ຫາກິນຢູ່ບ້ານພຸ້ນແຫຼະ ພີ່ນ້ອງເອີຍ. ແມ່ນ. ນີ້ຄືກໍຕ້ອງດີ້ນລົນຫັ້ນນະເນາະ. ມີເຮືອນ ເອົາລົດຂຶ້ນລົດຄືເກົ່າເນາະ. ໃຜຊິຊ່ອຍເຮົາບາດນີ້? ຈັກແຫຼະ ຮ້ອງບ່າວວຽງໄປ. ຕ້ອງຮ້ອງບ່າວວຽງມາ ໃຫ້ລາວເຂົ້າໄປແຫຼະ. ມີແຕ່ວ່າບ່າວວຽງ ແລະ ພໍດີຖືກຈັງຫວະລາວເລີຍເດ້. ລາວສັ່ງເຂົ້າອັນກິນພໍດີເລີຍ. ລາວຍັງບໍ່ໄດ້ກິນດອກນັ້ນ ເອີ້ນລາວ ອັນນັ້ນ ເຮົາໄປແຕ່ເຊົ້າ ເຈົ້າຄືຊິບໍ່ຫົດດອກນ້ຳເນາະ. ບໍ່ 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 ບໍ່ຫົດ. ເສື້ອປຸງເສື້ອຜ້າເຮົາຫັ້ນແຫຼະ ພີ່ນ້ອງເອີຍ. ແຕ່ເຊົ້າບໍ່ຫົດດອກ. ແຕ່ເຊົ້າບໍ່ເປັນຫຍັງດອກ. ຮ້ອງບ່າວວຽງກ່ອນ ເພາະວ່າເຂົາເຈົ້າຊິຫຼິ້ນຍາມແລງໆພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ເອົາລົດຂຶ້ນລົດກ່ອນ. ວານບ່າວວຽງ ວານເດີບ່າວວຽງເດີ. ເອົາ ພີ່ນ້ອງເອີຍ ເທິງບໍ່? ເອົາຂຶ້ນກ່ອນ ເອົາອັນນັ້ນຂຶ້ນກ່ອນ. ອ່ະ ມາ ຂໍຢູ່ເທິງເນາະ. ອ່ະ ນີ້ເຮົາຈັບນີ້ກ່ອນບ່າວວຽງ.ແມ່ນ ຈັບທາງໜ້າກ່ອນ. ໂອ້ ອ້ຍ ບໍ່ໄດ້ປົດເລກ ມັນຈະພໍແລ້ວ ຈະກາດ ເອົາເລກກ່ອນ ກາດ ປົດເລກກ່ອນ ດຽວເດີ ເອົາເລກປົດໄປທາງໜ້າກ່ອນ ບ່າວລຽງ ເດີ ດຽວເດີ ບ່າວວຽງເດີ ເດີ ເອົ້າ ເອີຍ ເອີຍ ໂອ້ໂທ້ ໜັກເດ້ລົດຈານນີ້ ໜັກບໍ່? ໜັກອີ່ຫຼີລົດຈານ ບໍ່ວ່າລົດຂ້ອຍໜັກກວ່າໝູ່ກວ່າພວກ ໂອ້ ເດີ ເອົາເຊືອກ ເຊືອກກ່ອນ ເຊືອກກ່ອນ ໃສ່ເຊືອກ ຂ້ອຍໜີບເຊືອກບໍ່? ຊິໄປທາງໃດບ່າວວຽງນີ້? ໄປທາງໃດມື້ນີ້? ຍັງບໍ່ໄດ້ໄປທາງໃດດອກ ຊ່ວງງານກ່ອນ ຈັ່ງຊິຫາຕະຫຼອດ ເອົາພວກ ແຕ່ເກົ່າໄປທາງໃດຊຸມເຈົ້າ? ນອນແລ່ນແຖວນີ້ເດ້ ນອນໆແລ່ນໆ ແມ່ນ ໂອ້ ພີ່ນ້ອງເອີຍ ໄປແລ້ວ ຕິດຢູ່ບໍ່? ຕິດຢູ່ ຕິດຄຸນບໍ່? ຊິກທ້າຍເຂົ້າ ເນາະ ຢູ່ເຊໂປນກະຍັງບໍ່ໄດ້ມີອັນນັ້ນພີ່ນ້ອງເອີຍເນາະ ລົງມາເບິດແລ້ວເນາະ ທີມງານກໍໄດ້ ຄືແບບ ເພາະວ່າເປັນປີໃໝ່ເດ້ເນາະ ຈັກໜ້ອຍກໍຂຶ້ນໄປເຕັມອີກຄືເກົ່າພີ່ນ້ອງເອີຍ ແມ່ນໆ ເພາະວ່າງານເຮົາຢູ່ພຸ້ນພີ່ນ້ອງເອີຍເນາະ ພາລູກພາເມຍມາກິນເຂົ້າຢູ່ນີ້ເນາະ ແມ່ນ ມາຕະຫຼອດບໍ່? ໂດນໆມາ ອໍ ໂດຍໆ ຂ້ອຍກໍເຄີຍເຂົ້າກິນເທື່ອໜຶ່ງ ເຂົ້າຢູ່ນີ້ສອງເທື່ອແຫຼະ ປະມານນີ້ແຫຼະ ພີ່ນ້ອງເອີຍ ກໍແຊບຢູ່ເດ້ເນາະ ຢ່າລືມອັນນັ້ນເດີຫາ ໄມ້ຄະເທົ້າລາວນະ ເຈົ້າໄປເລີຍ ໂອ້ຍ ລາວຊິຫາກໍບໍ່ແມ່ນງ່າຍອີກ ໄປທາງໃດເດ້ລາວວ່າແຫຼະ ຂອງພໍ່ຂອງນ້ອງນ້ອຍ ພີ່ນ້ອງເອີຍເນາະ ບ່າວວຽງເຄີຍເຫັນລາວຢູ່ບໍ່? ບໍ່ ພໍ່ໃຫຍ່ອັນ ລາວ ລູກລາວໄອ້ນະ ຢູ່ຂ້າງໃນນີ້ ຢູ່ໃນລົດນະ ເຈົ້າຄືຊິ ເຈົ້າວ່າເຄີຍເຫັນຢູ່ບໍ່ຈັກ? ລາວມາຫຍັງ? ມາຂໍ ເອົາ ມາຂໍເດ້ ດຽວກໍເປີດລົດໃຫ້ເບິ່ງກ່ອນ ໃຊ່ ປະຕູນີ້ ນີ້ ເບິ່ງຢູ່ໃນລົດນີ້ ສະບາຍດີພໍ່ ເຄີຍເຫັນບໍ່ບ່າວວຽງ? ເອົາເສື້ອຜ້າ ເສື້ອຜ້າໄວ້ນ້ອງກ່ອນ ໂດຍ ສະບາຍດີເດີແມ່ເດີ ນີ້ລາວມາຂໍຢູ່ນີ້ ຕະຫຼາດແລງນີ້ ລາວກໍເຄີຍມາ ອາດຊິເຄີຍເຫັນ ແຕ່ວ່າເຮົາ ເນາະ ແຕ່ບໍ່ຈື່ລາວເນາະ ແມ່ນໆ ເປັນໃດລະ ກິນເຂົ້າແລ້ວລູກ? ກິນແລ້ວເນາະ ໂດຍ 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 ແມ່ນໆ ເອົາ ຂອບໃຈບ່າວວຽງຫຼາຍໆເດີ ໂດຍ ພີ່ນ້ອງເອີຍເນາະ ເພິ່ນມາ ຂອບໃຈບ່າວວຽງຫຼາຍໆເດີ ຍົກອັນລົດຂຶ້ນຊ່ອຍ ພີ່ນ້ອງເອີຍເນາະ ເອົາລົດຂຶ້ນລົດມື້ນີ້ ຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ ປະຕູ ມາຫຼິ້ນສົງການຢູ່ເຮືອນບໍ່? ຫຼິ້ນຢູ່ບໍ່ສົງການຢູ່ບ້ານ? ບໍ່ໄດ້ມີລະວ່າຢູ່ບ້ານສົງການ ເອົາ ຂໍໂຕຂຶ້ນລົດກ່ອນ ພີ່ນ້ອງເອີຍເນາະ ໄປ ພີ່ນ້ອງເອີຍເນາະ ເດີນທາງບາດນີ້ເນາະ ຫຼັງຈາກທີ່ເອົາລົດຂຶ້ນລົດແລ້ວແຫຼະເນາະ ມານອນຈັກຄືນແລ້ວລະ ຢູ່ເຊໂປນ ເອີຍ ຢູ່ອັນເຊໂນ? ສີ່ຄືນ ອັນນີ້ໃຜສະ ຜູ້ຊາຍນີ້ ພໍ່ບຸນ? ຫຼານ ຫຼານເພິ່ນ ຫຼານ ຜູ້ນີ້ກະພໍ່ປະໄດ້ 3 ເດືອນແລ້ວ ຢູ່ກັບແມ່ ລາວນີ້ໃດ ເຮືອນຢູ່ໃກ້ກັນບໍ່ຕຸ? ຢູ່ບ້ານພະລ່ອງ ຢູ່ບ້ານພະລ່ອງ ໂດຍ ໂດຍໆ ພີ່ນ້ອງເອີຍເນາະ ກໍເລີຍໄດ້ມານຳກັນເນາະ ໂດຍ ມານຳກັນ ໄດ້ເງິນໄດ້ປັນໃຫ້ລາວແດ່ ຊື້ເຂົ້າ ເສຍຄ່າລົດເທົ່າໃດຊະ ອັນເພິ່ນຜູ້ນ້ອຍນີ້ ພໍ່ເຈົ້າເອົາເທົ່າໃດ? ເຂົາບໍ່ໄດ້ເອົາ ອໍ ນັ່ງຟຣີເນາະ ໂດຍ ອໍ ກໍຄືມີແຕ່ເຈົ້າ ແລ້ວກໍຜົວເຈົ້າເນາະ ໂດຍ ນ້ອງນ້ອຍສອງຄົນນີ້ບໍ່ໄດ້ເສຍເງິນ ໂດຍ ເພາະວ່າອາຍຸຍັງບໍ່ເຖິງເກນເນາະ ພີ່ນ້ອງ ກໍເລີຍໄດ້ເສຍແຕ່ຜູ້ເຖົ້າເນາະ ເມືອຈັກມື້ບັດນີ້ມາໃໝ່ອີກ? ຕອນນີ້ຢູ່ເຮືອນໃຫ້ໜຶ່ງເນາະ ນາງນ້ອຍນີ້ເມືອຮຽນ ວ່າເມືອເຂົ້າໂຮງຮຽນເນາະ ມາຊ່ວງເພິ່ນພັກສົງການເດ້ ເພາະວ່າເພິ່ນຊິພັກປີໃໝ່ພີ່ນ້ອງເອີຍເນາະ ໂດຍ ປະມານອາທິດໜຶ່ງເນາະ ຊຸມນ້ອງແຕ່ງຈິງນ້ອງຫຍັງ ຊຸມເພິ່ນກໍພັກຄືກັນນັ້ນແຫຼະພີ່ນ້ອງເອີຍເນາະ ອາດຈະວັນຈັນພຸ້ນແຫຼະເຂົ້າ ເອີຍ ບໍ່ແມ່ນວັນຈັນຕິເນາະ ມື້ນີ້ກໍວັນຫຍັງ ເວົ້າຈົນລືມມື້ລືມວັນແລ້ວຂ້ອຍກໍໄດ້ ລືມຄືກັນຂ້ອຍກໍໄດ້ ວັນພຸດເດ້ມື້ນີ້ ບ່າວບຸນເດີ ແມ່ນ ໂອ້ ວັນພຸດ ແມ່ນ ຫຼືວັນພຸດ ໜ້າຊິເບິດທິດນີ້ແຫຼະຂ້ອຍເນາະ ວັນຈັນໜ້າເນາະ ຂ້ອຍຄິດວ່າເນາະ ແມ່ນ ວັນທີ 20 ພຸ້ນແຫຼະພີ່ນ້ອງເອີຍ ເພິ່ນຊິເຂົ້າໂຮງຮຽນເນາະ ເປີດເທີມ ແມ່ນບໍ່ນາງນ້ອຍ? ຮຽນຮອດຫ້ອງໃດແຫຼະ? ປ.2 ເນາະ ບ່າວຈົນລືມ ບໍ່ໄດ້ເຂົ້າໄປຫານ້ອງເພິ່ນແຕ່ດົນແຫຼະ ພີ່ນ້ອງເອີຍເນາະ. ກິນເຂົ້າມາແລ້ວບໍ່ ບ່າວບຸນ? ຍັງຢູ່ເດ້ອາຈານເອີຍ. ຍັງ ພຸ້ນແຫຼະ ໝໍເຮົາເຄີຍກິນຕະກີ້ ຍັງຄືກັນແລ້ວ ຂ້ອຍກໍໄດ້ເນາະ ເລີ່ມຫິວແລ້ວ ພີ່ນ້ອງເອີຍ. ນັ້ນແຫຼະ ໄປແວະເບິ່ງນຳໝ່ອງຫັ້ນແຫຼະ ໃນອັນ ໂດຍ ອາຫານເພີມໝ່ອງເຮົາເຄີຍກິນຫັ້ນແຫຼະ ວ່າຊຸມລາວຊິເປີດບໍ່ ເພາະວ່າມັນຊ່ວງສົງການເດ້ ກໍຢ້ານເຂົາເຈົ້າພາຄອບຄົວໄປທ່ຽວເດ້ເນາະ. ໄປກິນຮ້ານນາເນາະ ບໍ່ມີກໍຮ້ານນາ. ເດີນທາງແຕ່ເຊົ້າແດ່ພີ່ນ້ອງນະ ກັບອາຈານກໍເພື່ອວ່າ ໂດຍ ຢ້ານ ນີ້ແຫຼະ ເພິ່ນກຳລັງຂົນນ້ຳກ້ອນລົງຢູ່ນີ້ ເພິ່ນຊິຈັດກາງເຕັນ ຢ້ານທາງ ຢ້ານມັນອັນນັ້ນເນາະ ຢ້ານແບບວ່າເຂົາເຈົ້າຫົດນ້ຳຕາມທາງ ແລ້ວຢ້ານມັນຖົງເສື້ອຜ້າປຽກ ພີ່ນ້ອງເອີຍ. ແມ່ນ ແລ້ວກໍ ເພາະວ່າມີອັນຜູ້ເຖົ້າມານຳແດ່ ເສື້ອຜົ້ງເສື້ອຜ້າກໍຕ້ອງເອົາໄວ້ຢູ່ຂ້າງນອກ ພີ່ນ້ອງເອີຍເນາະ. ໂດຍ ເຂົາເຈົ້າຄືຊິບໍ່ຫຼິ້ນງ່າຍດອກ ເຂົາວ່າອັນຍາມເຊົ້ານະ ກໍຕ້ອງຍາມແລງໆພຸ້ນແຫຼະ ພີ່ນ້ອງເອີຍເນາະ. 10 ໂມງ 9 ໂມງ 10 ໂມງແຫຼະ. ແມ່ນ ປະມານ ບາງບ່ອນເຂົາຊິ ປະມານນັ້ນແຫຼະ ຜູກແຂນ ຫຼິ້ນເລີຍ ຂໍຕໍ່ແຂນ. ປີໃໝ່ນີ້ຄົນລາວກໍມັກ ພີ່ນ້ອງເອີຍ ມັກຈັດງານຜູກແຂນ ງານຂຶ້ນບ້ານໃໝ່ເນາະ. ແມ່ນ ຜູກແຂນລະສ່ວນຫຼາຍ ເພາະມັນ ເພາະວ່າຄົນມາແຕ່ໄກແລ້ວມາພໍ້ກັນດົນເທື່ອແລ້ວເຮົາ ແມ່ນ ເຮັດພິທີສູ່ຂວັນຜູກແຂນ ແມ່ນ ຮັບເອົາຫັ້ນນະ ສ່ວນລາວເຮົາປະມານນີ້. ປີນີ້ບໍ່ໄດ້ເຮັດເລີຍຂ້ອຍ ຄືກັນ ເຮັດແຕ່ຊ່ວງປີໃໝ່ອັນນັ້ນແຫຼະ ປີໃໝ່ສາກົນນັ້ນແຫຼະ ແຕ່ວ່າປີໃໝ່ລາວເຮົາ ເຮົາບໍ່ໄດ້ອັນນັ້ນ ເນາະ ຢ່າດອກເນາະ ມີແຕ່ໄປສົມມາພໍ່ແມ່ຢູ່ບ້ານ ແລ້ວກະຕົວນີ້ມັນຂາດບໍ່ໄດ້ພີ່ນ້ອງເນາະ ພະໃນບ້ານ ຄືແບບເພິ່ນສຳຄັນທີ່ສຸດແຫຼະພີ່ນ້ອງເອີຍເນາະ. ມີແຮງແຫຼະໄດ້ເຮັດນະພີ່ນ້ອງເອີຍເນາະ ເຮັດທຸກປີໄດ໋ ບໍ່ເຮັດກໍບໍ່ໄດ້ພີ່ນ້ອງ ມັນແບບເນາະ ບ່າວບຸນ. ຂ້ອຍພຸ້ນແຫຼະ ຢູ່ດີມີແຮງ ເມືອຫາພໍ່ ເມືອແຕ່ກ່ອນສົງການພຸ້ນແຫຼະ ສົມມາກ່ອນສົງການ. ໂອ້ ກໍບໍ່ເປັນຫຍັງ ກໍໄດ້ຄືກັນອັນນັ້ນເນາະ. ເຮົາກໍນັບຖືມັນຕະຫຼອດຢູ່ແລ້ວເນາະ. ລົດຄືຮູ້ສຶກວ່າມັນອັນໜັກໆເນາະ. ແມ່ນ ໜັກລົດຂ້ອຍວ່າຈັກ ໜັກ ໜັກລົດ ລົດຂ້ອຍໜັກໄດ໋ພີ່ນ້ອງເອີຍເນາະ. ແບບວ່າຍົກຂຶ້ນສອງຄົນຍັງແບບ ສີ່ຄົນອີກເດ້ ແລ້ວກໍບວກເຂົ້າໄປພີ່ນ້ອງເອີຍເນາະ. ປາດໂທ້ ຂ້ອຍໃສ່ແວ່ນຕາບໍ່ ອັນນີ້ຄືມືດ. ໂອ້ ແມ່ນອີ່ຫຼີ ຂ້ອຍຟາກຕາອາຈານເອີຍ. ເຈັບຕາມັນນີ້ ຕາຍັງມົວໆຢູ່. ຂ້າງນີ້ເມື່ອກ່ອນແດງແຮງອີ່ຫຼີ. ໂອ້ ບໍ່ຖືກຫຍັງ ນອນຄືນນີ້ນ້ຳຕາໄຫຼເບິດຄືນເລີຍ. ບໍ່ ຂ້ອຍກໍຄືກັນ ຂີ້ຕາເຕັມເລີຍ. ຂ້ອຍຂັບລົດເມືອບ້ານນະ ຈັກແມ່ນຫຍັງເຂົ້າຕາ ຄືວ່າບໍ່ໄດ້ມີຫຍັງເຂົ້າຕາ ແຕ່ແບບຮູ້ສຶກວ່າແບບມັນແສບ ແສບໄປເບິດເລີຍຕານະ ແບບແລ້ວກໍຄັດ. ເພາະວ່າເຮົາໃສ່ແວ່ນໃຫ້ກະເຕັກ ມັນຖືກກັບແສງແດດມັນແສບ. ວ່າຊິ ຄັດ ຄັດ ຈົນວ່າຊິຊື້ຢາຢອດຕາ ບັດຍາມແລງໆມາພັດຄືວ່າໄຄ ມີແຮງພີ່ນ້ອງເອີຍເນາະ. ເຈົ້າກໍຄືກັນນັ້ນແຫຼະ ຢ້ານແບບວ່າ ມັນຄືຂີ້ຕາໂອບເລີຍຕອນນີ້ນະ. ລ້າງອອກຢູ່ ແຕ່ຍັງບໍ່ອອກຢູ່ ແບບວ່າມັນຄ້າຍໆຄືແບບວ່າມັນຄືມີແນວຕິດຕະຫຼອດເວລາແມ່ນບໍ່? ແມ່ນ. ມົວ ມັນມົວ ມັນມົວ. ເຈົ້າຊື້ຢາຢອດຕາເດີ. ຊື້ແລ້ວ. ຢອດເອົາແລ້ວປະມານມື້ສອງມື້ ດຽວມັນກໍຫາຍ. ຢອດໄດ້ສອງມື້. ນາງນ້ອຍກິນເຂົ້າແລ້ວບໍ່? ຫຳຊື່ຈັ່ງໃດນະ? ຊື່ແກ້ວ. ນ້ອງແກ້ວ. ໂດຍ. ຈັກປີແລ້ວລະ? 9 ປີ. 9 ປີ. ໂອ້ຍ ເຮົາບໍ່ໄດ້ເຄີຍເຂົ້າໄປຈັກເທື່ອແລ້ວວະ ບ້ານລາວ ເຮືອນລາວ. ຄືວ່າເຫັນບ່າວລີຊ່ອຍເທື່ອໜຶ່ງບໍ່? ບໍ່ ບ່າວລີເຄີຍເຂົ້າໄປຖ່າຍເຈົ້າບໍ່ລະ? ສອງເທື່ອເຂົາ ບ່າວລີເຂົ້າ. ອໍ ເຄີຍເຂົ້າຢູ່ເນາະ. ຖ້າມີໂອກາດເຮົາກໍເຂົ້າໄປຫານ້ອງເພິ່ນຊະເນາະ. ແມ່ນ. ບ່າວຊຽງ. ກັບບ່າວຊຽງພ້ອມ. ໂດຍ. ອໍ ບ່າວຊຽງກໍເຄີຍເຂົ້າໄປຖ່າຍຢູ່ເນາະ ນ້ອງແກ້ວ ພີ່ນ້ອງເອີຍເນາະ. ພໍມາເຮັດວຽກຢູ່ສະຫວັນແລ້ວໄປເລີຍ ບໍ່ວ່າບໍ່ມາເລີຍ ກໍຄື ກໍຕອນນີ້ລາວເລີກກັບເມຍລາວແລ້ວ. ເລີກແລ້ວ. ຕອນນີ້ນ້ອງເພິ່ນຢູ່ກັບແມ່ບໍ່? ຢູ່ກັບແມ່. ມີພີ່ນ້ອງຈັກຄົນຫັ້ນລະ? ສອງ. ມີຢູ່ສອງຄົນ ຜູ້ຍິງບໍ່ຜູ້ໜຶ່ງ? ຜູ້ຊາຍ. ຜູ້ຊາຍຄືກັນເບິດເລີຍ. ໂດຍ. ພີ່ນ້ອງ ໃຫຍ່ປານໃດແລ້ວຜູ້ນັ້ນນະ? ນ້ອຍ. ອໍ ສະແດງວ່າເຈົ້າເປັນລູກກົກບໍ່? ເປັນລູກກົກ ອັນນີ້ແກ້ວ ອັນນີ້ລູກກົກ. ອໍ ໂດຍໆໆ ນ້ອງລາວນີ້ບໍ່ຮອດໄປ 2 ປີ. ຍັງນ້ອຍຢູ່ເນາະ. ຍັງນ້ອຍ. ສະແດງວ່າລາວກໍຮັບພາລະແຫຼະພີ່ນ້ອງເອີຍເນາະ ແບບວ່າຫາເຂົ້າຫານ້ຳເນາະ ລ້ຽງແມ່ແລ້ວກໍນ້ອງພີ່ນ້ອງເອີຍເນາະ. ໂອ້ຍເນາະ ຍັງ ໄດ້ 4 ແສນແລ້ວ ລາວຫາໄດ້. ໂດຍໆໆໆ ພີ່ນ້ອງເອີຍ ເອົາ ໄປແວະກິນເຂົ້າຢູ່ນັ້ນແຫຼະ ຢູ່ບ້ານອີ່ຫຍັງ ທາງແວ່ບ້ານລາວພຸ້ນແຫຼະ ພີ່ນ້ອງເອີຍເນາະ. ບໍ່ຮູ້ວ່າຊິເປີດຫຼືບໍ່ມື້ນີ້ເນາະ ກໍຊິລ້ຽງນີ້ແຫຼະ ກັບເຂົ້າ ຫຼືວ່າເຝີນີ້ໃຫ້ຊຸມເພິ່ນກິນ ພີ່ນ້ອງເອີຍເນາະ. ບໍ່ກິນກໍຕ້ອງກິນແຫຼະເນາະ ລ້ຽງແຫຼະ ມາກິນເຂົ້າມາແລ້ວກໍກິນອີກເນາະ. ບໍ່ໄດ້ເມົາລົດລະຫວາ? ບໍ່ ຕູ້ ບໍ່ໄດ້ເມົາລົດບໍ່ເຈົ້າ? ບໍ່ໄດ້ເມົາລູກ. ເອີ ຄືຢູ່ຊັ້ນເນາະ. ນ້ອງນ້ອຍເດ້ລະ? ບໍ່ໄດ້ເມົາ. ຕູ້ເດ້? ບໍ່ໄດ້ເມົາບໍ່ເຈົ້າກໍໄດ້? ບໍ່ເມົາລົດບໍ່? ເອີ ບໍ່ໄດ້ເມົາ. ເຈົ້າເດ້ລະ? ບໍ່ໄດ້ເມົາ. ເອີ ນ້ອງແກ້ວກໍຄືກັນ ບໍ່ໄດ້ເມົາ. ດີແລ້ວ ດີແລ້ວເນາະ ນັ່ງລົດໄກຊ້ຳເນາະ ພີ່ນ້ອງເອີຍ. ຖ້າເມົາແລ້ວຊິຍັງນອກເດ້. ເມົາແລ້ວຢ້ານແບບວ່າເນາະ ມັນຊິອັນອາຈຽນອອກມາຫັ້ນນະ ພີ່ນ້ອງເອີຍ. ຢ້ານມັນບໍ່ທັນເດ້ ເວລາຢູ່ໃນລົດຫັ້ນນະ. ເມົາຊິເມົານຳເລີຍຕິ. ແມ່ນແຫຼະ ມາກັບຄົນເມົາແລ້ວແບບ ຄືເອື້ອຍຂ້ອຍນະ ຂຶ້ນ ບໍ່ແຕ່ຂຶ້ນລົດສ່ຳນີ້ນະ ໄປບໍ່ຮອດໃສຊ້ຳ ເມົາແຫຼະ. ໂອ້ຍວ່າ ຂະໜາດວ່າແອລົດບໍ່ໄດ້ໝິນບໍ່ໄດ້ຫຍັງກໍເມົາໄດ໋ ພີ່ນ້ອງເອີຍ. ບາງຄົນຖ້າແພ້ນະ ແພ້ອີ່ຫຼີ ຍອມຮັບເລີຍ. ຂ້ອຍຕະກີ້ກັນແຫຼະ ໄປໄທໃໝ່ ນັ່ງລົດເມບໍ່ໄດ້ເລີຍ. ແທັກຊີຂ້ອຍເດີ ແທັກຊີກໍແອກະເຕັກ ປວດຫົວແຮງ ນັ່ງແທັກຊີ ຂະໜາດວ່າແອມັນແບບບໍ່ໄດ້ໝິນ ກໍຄືວ່າແບບ ອໍ ໜ້ອຍໜຶ່ງກໍສົມໜ້ອຍໜຶ່ງ ຂຶ້ນໄປແມ່ນເມົາໂລດໄດ໋. ແບບຕ້ອງກິນຢາແກ້ແພ້ໄວ້ກ່ອນເລີຍຫັ້ນນະ. ລົດຕິດນີ້ກໍຕິດ ລົດຕິດນີ້. ເວລາເຂົາເຈົ້າຈອດ ສົມມຸດວ່າໄຟດົງໄຟແດງ ຫຼືວ່າລົດທີ່ວ່າມັນຈອດແລ້ວມັນຕິດມັນຫຍັງ ເວລາເຂົາເຈົ້າເບກຍວກຍວກຫັ້ນນະ ພີ່ນ້ອງເອີຍເນາະ. ແຄະຄືຫຍັງ ແນວນັ້ນ ແຄະ ຂ້ອຍກໍແຄະຄືກັນ. ເວລາວັນພັກອາທິດນີ້ໄປຢ້ຽມຍາດຢ້ຽມຫຍັງ ໂອ້ ບໍ່ໄປເນາະ. ພໍເຮົາໄປດຸໆ ບັດນີ້ພີ່ນ້ອງເອີຍ ໄປໄທດຸໆ ແລ້ວກໍນັ່ງແທັກຊີບ່ອຍ ລືມເອງ ບໍ່ຄ່ອຍປານໃດບາດນີ້. ເອີ ຕອນແລກໆ ປາດໂທ້ ແຄະເດີ ເມົາ ເອີຍວ່າ ພີ່ນ້ອງເອີຍເນາະ. ຍ່າງເອົາແລ້ວບັດ ຢູ່ໃກ້ໆ ຍ່າງເອົາເນາະ ຫຼືວ່ານັ່ງສາມລໍ້ ພີ່ນ້ອງເອີຍ. ເອີ ສາມລໍ້ນະບໍ່ເມົາ. ເອີ ສາມລໍ້ນະ ໂອ້ ສາມລໍ້ຊິ່ງຄັກຢູ່ເດ້ ພີ່ນ້ອງເອີຍເນາະ. ສາມລໍ້ນະບໍ່ເມົາ. ເອີ ກັບລົດເມນະ ປາດໂທ້ ສາຍສີແດງບໍ ອັນທີ່ວ່າລົດມັນສີແດງຫັ້ນນະ. ໂອ້ ເຂົາເຈົ້າເລັ່ງຂະໜາດໃດນະ ໄວຂະໜາດໃດ. ອໍ ຈະໂກກໆໄປ ນັ່ງສາຍ 77 ເພາະວ່າພະລາມ 3 ປະຕູນ້ຳເດ້. ສາຍ 77. ໂອ້ ຢູ່ໄທເນາະ ແບບວ່າເຮົາກໍປະຢັດໄປອີກ ສົມມຸດວ່າເຮົານັ່ງລົດເປັນຫັ້ນນະ. ແມ່ນ ນັ່ງລົດເມເນາະ. ແມ່ນ 7-8 ບາດເດ້. ແມ່ນ 7-8 ບາດ. ແຕ່ຄູ່ມື້ນີ້ເທົ່າໃດເດ້ ພີ່ນ້ອງ ຄອມເມັນມາດູຫາເນາະ. ຜູ້ທີ່ວ່າເພິ່ນເຮັດງານຢູ່ກຸງເທບກຸງໄທນະ ສະໄໝເຮົານະ ປະມານ 7 ບາດບໍ? ປະມານນັ້ນແຫຼະ ບາງທີກໍ 6 ບາດ 50 ສະຕາງຫັ້ນນະ ປະມານນັ້ນ ພີ່ນ້ອງເອີຍເນາະ. ສູງສຸດ 10 ບາດເດ້ ໄປໄກນະ. ແມ່ນ ສູງສຸດອະ 10 ບາດ. ແຕ່ຄູ່ມື້ນີ້ບໍ່ຮູ້ວ່າຍັງສ່ຳເກົ່າຢູ່ບໍ່ ພີ່ນ້ອງເອີຍເນາະ. ໜ້າຊິຂຶ້ນມາແລ້ວ ນ້ຳມັນກໍແພງເດ້ເນາະ. ເອີ ເອົາ ໄປຊະ ຂໍໂຕເດີນທາງແລ້ວເດີ ພີ່ນ້ອງເດີເນາະ. ມື້ນີ້ກະພາກັນຂຶ້ນເຊໂປນກັບບ່າວບຸນສາລະວັນ ພີ່ນ້ອງເອີຍເນາະ. ພ້ອມດ້ວຍຄອບຄົວນ້ອງນ້ອຍ ຂຶ້ນໄປນຳມື້ນີ້ ພີ່ນ້ອງເອີຍເນາະ. ພໍດີວ່າ ບໍ່ໄດ້ປະຢັດຄ່າລົດແດ່ ຄ່າລົດຄ່າລາງລາວພໍດີເລີຍ ພີ່ນ້ອງເອີຍເນາະ. ອັນ 4-5 ແສນພຸ້ນເດ້ 4-5 ແສນບໍ່ ຄ່າໃຊ້ຈ່າຍ ຈາກອັນເຊໂນໄປບ້ານເຈົ້າຕູ້? ໂດຍ 4-5 ແສນກີບເນາະ. ໂດຍ ກໍປະຢັດໄປອີກແລ້ວເດ້ ພີ່ນ້ອງເອີຍເນາະ. ສອງຄົນກັບເທົ່າໃດ? ສອງຄົນ 250,000. ເອີ 5 ແສນພໍດີເລີຍ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນຂໍໄດ້ຢູ່ 200,000. ໂດຍ ໄປກັບຊຸມເຮົາກໍປະຢັດໄປອີກ ພີ່ນ້ອງເອີຍເນາະ. ເອົາເງິນໄວ້ຊື້ເຂົ້າຊື້ນ້ຳຕໍ່ໄປເນາະ. ເອົາ ໂອເຄ ຢູ່ດີມີແຮງ ພີ່ນ້ອງ. ປີໃໝ່ນີ້ກໍຂໍໃຫ້ເນາະ ທຸກຄົນເນາະ ລ່ຳລວຍເນາະ. ພາກັນຫຼິ້ນຢ່າງມີສະຕິເດີ ພີ່ນ້ອງເດີເນາະ. ຂອບຄຸນຫຼາຍໆ ທີ່ມາຮັບຊົມຄລິບ ແລະກໍເປັນກຳລັງໃຈໃຫ້ທີມງານຊຸມເຮົາມາຕະຫຼອດເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເຮົາກະຂໍຕົວແລ້ວ. ເອົາ ສະບາຍດີເດີບ່າວບຸນເດີ ສະບາຍດີເດີແມ່ຕູ້ ນ້ອງນ້ອຍ. ໂດຍ ພີ່ນ້ອງເອີຍເນາະ. ໄປ ພໍ້ກັນໃໝ່ ພີ່ນ້ອງ.